ອ້ເນາະ ສະບາຍດີເດີເນາະ ທາງເຈົ້າສາວເຮົາກໍແຈ້ງເນາະ ແຈ້ງຄືກັນ ເຈົ້າສາວເຮົາກໍໄດ້ ພີ່ນ້ອງເອີຍ. ແມ່ນ ແຕ່ວ່າຜູ້ໃດໂອກາດໜ້າ ໂອກາດໜ້າຈະເອີ້ນໃຊ້ເອີ້ນຫາໄດ້ ເຄື່ອງສຽງເຮົາ. ຜູ້ໃດມັກເຄື່ອງສຽງດີໆ ຟັງມ່ວນ ແນະນຳຮ້ານອ້າຍເພິ່ນເລີຍ. ໂດຍ. ເຄື່ອງສຽງມ່ວນແຮງ. ຍົກຄູ່ເລີຍເນາະ. ໂດຍ. ເນີ້ຍ ກໍຊິໄດ້ກັບບາດນີ້ ພີ່ນ້ອງເອີຍເນາະ ຜູ້ໃດກໍຖືວ່າສຳເລັດໄປດ້ວຍດີເນາະ ງານແຕ່ງ ພີ່ນ້ອງເອີຍ. ລາຄາຮູ້ສຶກວ່າຕາມທ້ອງຕະຫຼາດ ຮູ້ສຶກວ່າໂອເຄເນາະ. ໂດຍ. ລາຄາຈັບຕ້ອງໄດ້. ໂດຍ. ທຳມະດາໄດ້ເຮົາວ່າເນາະ. ໂດຍ ແບບບ້ານໆເຮົາ. ທຽບກັບອັນລາຄາສ່ຳນີ້ໄດ້ເຄື່ອງສຽງສ່ຳນີ້ຖືວ່າຄຸ້ມ. ແມ່ນ. ໃຜສົນໃຈຕິດຕໍ່ອ້າຍເພິ່ນໄດ້ເລີຍ. ໂດຍ ໂດຍເນາະ ສົນໃຈຕິດຕໍ່. ສະພາບເດ້ ຕອນທີ່ຜ່າ ມັນກໍແບບດຳໄປເບິດແລ້ວ ລູກເຫັນລູກກໍໄຫ້ບາດນີ້. ໂດຍ. ຕອນແລກເພິ່ນບໍ່ໄດ້ໄຫ້ ເພິ່ນບໍ່ເຫັນເດ້. ເພິ່ນບໍ່ເຫັນອັນ ເພິ່ນບໍ່ເຫັນຮູບ ຮູບພໍ່ ຮູບ ໂດຍ ຖືກຜ່າເນາະ. ເພິ່ນເລີຍເອົາຮູບໃຫ້ເບິ່ງ ເພິ່ນລະໄຫ້ບາດນີ້. ໄຫ້ທັງໄຫ້ທັງກອດແມ່ນະ. ໂດຍ. ເພິ່ນກະໄຫ້ນະ ຄິດຮອດພໍ່ເນາະ. ໂດຍ. ບໍ່ເຫັນພໍ່ຢູ່ແລ້ວ ເພາະວ່າພໍ່ບໍ່ຍັງນະ. ໂດຍ. ຄືວ່າເນາະ ເພິ່ນເຫັນພໍ່ຢູ່ຕັ້ງແຕ່ນອນນຳກັນຢູ່ ວ່າງ່າຍໆກັນເນາະ. ໂດຍ. ນອນກອດພໍ່ຢູ່ຕອນເຊົ້າ ບັດຕອນແລງມາບັດ ໂດຍ ບໍ່ເຫັນພໍ່. ແລງມາວ່າພໍ່ບັດເສຍແລ້ວ. ໂດຍ. ທາງນີ້ກໍໄຫ້ແລະລູກທາງນີ້ກໍຢາກໄປນຳ. ໂດຍ. ກໍໄປບໍ່ໄດ້ ເພາະວ່າລົດຈັກ. ໂດຍ ເຫັນແຕ່ຮູບ. ເຫັນແຕ່ຮູບ. ຄືທາງເອື້ອຍ ແລະ ອັນທາງລາວກໍຄືກັນເດ້. ເອົາ ພີ່ນ້ອງເນາະ ກາບທັກທາຍສະບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ. ບັດນີ້ກະເລີກ ພີ່ນ້ອງເອີຍເນາະ ເປັນງານແຕ່ງຂອງທາງນ້ອງສົມຫວັງເພິ່ນ ພີ່ນ້ອງເອີຍເນາະ ກະໄດ້ສຳເລັດເປັນທີ່ຮຽບຮ້ອຍ ພີ່ນ້ອງເນາະ. ທາງທີມງານເຮົາກະໄດ້ເກັບເຄື່ອງສຽງເນາະ ຊິກັບບາດນີ້ ພີ່ນ້ອງເອີຍເນາະ. ຖືວ່າສອງຄືນໜຶ່ງມື້ ພີ່ນ້ອງເອີຍເນາະ ກະຖືວ່າແຈ້ງສອງຄືນເລີຍ ພີ່ນ້ອງເອີຍເນາະ. ຕອນນີ້ກະເຮົາກະຊິໄດ້ເດີນທາງກັບບາດນີ້ ພີ່ນ້ອງເອີຍເນາະ. ຖືວ່າເປັນງານແລກໃນໝູ່ບ້ານ ໃນບ້ານໂຄກ ພີ່ນ້ອງເນາະ ທີ່ວ່າອະລັງການງານສ້າງໃຫຍ່ຂະໜາດນີ້ ພີ່ນ້ອງເອີຍ. ພີ່ນ້ອງເອີຍເນາະ. ໂອ້ ເອງມາອີ ຄົນລົບມາເກັບຂວດເນາະ. ເປີດໜ້າກັນຊິພ້ອມກັບຜົວກັນນີ້ເຮີ້ຍ ເປີດຂຶ້ນຕູ້ກັນຊິພ້ອມກັບຜົວກັນ. ຊິຟ້ອນກ່ຽວບໍ່? ຟ້ອນກ່ຽວກັບຜົວບໍ່? ມັນສອງຄືນເນາະ. ແຈ້ງ ແຈ້ງ ສອງຄືນ ພີ່ນ້ອງເອີຍ. ຄືກູຊະ ບໍ່ຢາກໄດ້ເງິນ. ເຈົ້າໂຄດກໍຄົວບໍ່ໄດ້ບໍ່ ຫົວຫາງຊອຍລະແດ່ ພໍ່ແປ້ງນະ ເຈົ້າໂຄດຄົວບໍ່ໄດ້ບໍ່. ໂອ້ເນາະ ສະບາຍດີເດີເນາະ ທາງເຈົ້າສາວເຮົາກໍແຈ້ງເນາະ ແຈ້ງຄືກັນ ເຈົ້າສາວເຮົາກໍໄດ້ ພີ່ນ້ອງເອີຍ. ແມ່ນ ແຕ່ວ່າຜູ້ໃດໂອກາດໜ້າ ໂອກາດໜ້າຈະເອີ້ນໃຊ້ເອີ້ນຫາໄດ້ ເຄື່ອງສຽງເຮົາ. ຜູ້ໃດມັກເຄື່ອງສຽງດີໆ ຟັງມ່ວນ ແນະນຳຮ້ານອ້າຍເພິ່ນເລີຍ. ໂດຍ. ເຄື່ອງສຽງມ່ວນແຮງ. ຍົກຄູ່ເລີຍເນາະ. ໂດຍ. ເນີ້ຍ ກໍຊິໄດ້ກັບບາດນີ້ ພີ່ນ້ອງເອີຍເນາະ ຜູ້ໃດກໍຖືວ່າສຳເລັດໄປດ້ວຍດີເນາະ ງານແຕ່ງ ພີ່ນ້ອງເອີຍ. ລາຄາຮູ້ສຶກວ່າຕາມທ້ອງຕະຫຼາດ ຮູ້ສຶກວ່າໂອເຄເນາະ. ໂດຍ. ລາຄາຈັບຕ້ອງໄດ້. ໂດຍ. ທຳມະດາໄດ້ເຮົາວ່າເນາະ. ໂດຍ ແບບບ້ານໆເຮົາ. ທຽບກັບອັນລາຄາສ່ຳນີ້ໄດ້ເຄື່ອງສຽງສ່ຳນີ້ຖືວ່າຄຸ້ມ. ແມ່ນ. ໃຜສົນໃຈຕິດຕໍ່ອ້າຍເພິ່ນໄດ້ເລີຍ. ໂດຍ ໂດຍເນາະ ສົນໃຈຕິດຕໍ່ໄດ້ ພີ່ນ້ອງເອີຍ. ໂດຍ ໂດຍ. ນີ້ແຫຼະ ພີ່ນ້ອງເອີຍເນາະ ເກັບເຄື່ອງເກັບຂອງແລ້ວກໍຊິກັບບາດນີ້ ພີ່ນ້ອງເອີຍ. ພີ່ນ້ອງເອີຍເນາະ ພໍດີວ່າ ຫຼັງຈາກເປີດຕູ້ແລ້ວພີ່ນ້ອງເນາະ ທາງບ່າວສາລີກະໄດ້ເກັບເຄື່ອງຂອງເນາະ ຕູ້ລຳໂພງໄວ້ເຮືອນເປັນຮຽບຮ້ອຍພີ່ນ້ອງເນາະ. ແຕ່ວ່າຕອນເກັບນະ ບ່າວສາລີບໍ່ໄດ້ຖ່າຍຄລິບເນາະ ໃຫ້ພໍ່ແມ່ພີ່ນ້ອງ FC ຮັບຊົມພີ່ນ້ອງເນາະ. ພໍດີວ່າຟ້າວມາວຽກພີ່ນ້ອງເນາະ ກໍເລີຍມາວຽກນຳທີມງານພີ່ນ້ອງເນາະ ກະສອງມື້ເນາະພີ່ນ້ອງເນາະ ທາງບ່າວສາລີກໍບໍ່ໄດ້ຫຼັບໄດ້ນອນພີ່ນ້ອງເອີຍເນາະ. ກໍຖືວ່າມື້ນີ້ກໍມາສູ່ວຽກອີກພີ່ນ້ອງເອີຍເນາະ. ເອົາ ກ່ອນອື່ນເນາະ ກາບທັກທາຍສະບາຍດີອີກເທື່ອໜຶ່ງເດີພີ່ນ້ອງເດີເນາະ. ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນພີ່ນ້ອງເອີຍເນາະ. ມື້ນີ້ກໍໄດ້ເດີນທາງມາຄອບຄົວໜຶ່ງພີ່ນ້ອງເນາະ ເປັນທາງທີມງານໄດ້ເຂົ້າມາເທື່ອແລກເນາະ ຫຼືວ່າເທື່ອທີສອງນີ້ກໍແມ່ນພີ່ນ້ອງເນາະ ທີ່ວ່າຄອບຄົວຂອງທາງນ້ອງ ອັນນີ້ກໍພີ່ນ້ອງ ນ້ອງເຕ້ຍພີ່ນ້ອງເນາະ ນ້ອງເຕ້ຍຊີ້ແຫຼະ ຊື່ເຕ້ຍຊີ້ແຫຼະພີ່ນ້ອງເນາະ. ເພິ່ນສາມີເພິ່ນ ຫຼືວ່າໄດ້ເສຍຊີວິດເນາະ ເນື່ອງຈາກເກີດພາຍຸ ຖືກຟ້າຜ່າພີ່ນ້ອງເອີຍເນາະ. ກະເສຍອົກເສຍໃຈນຳເພິ່ນພີ່ນ້ອງເອີຍເນາະ ແຕ່ກະຊິເຂົ້າໄປສຳພາດຖາມໄຖ່ເບິ່ງເນາະ ເປັນຈັ່ງໃດເລື່ອງລາວເນາະພີ່ນ້ອງເອີຍເນາະ. ແລ້ວກະມີຂ່າວດີນຳພີ່ນ້ອງເນາະ ເນື່ອງຈາກວ່າຫຼັງຈາກທາງທີມງານເນາະ ໄດ້ເຂົ້າມາຖ່າຍ ຫຼືວ່າກະມີທາງຜູ້ຫຼັກຜູ້ໃຫຍ່ເພິ່ນມອງເຫັນ ຫຼືວ່າຄິດເຫັນເນາະ ເພິ່ນຢາກຊ່ວຍຢາກຊອຍ ດ້ວຍຕົນສົງສານພີ່ນ້ອງເນາະ ກະໄດ້ມີທາງຜູ້ໃຫຍ່ທາງບ່າວແສນພີ່ນ້ອງເນາະ ໄດ້ຮັບໜ້າທີ່ເປັນສະພານບຸນໃຫ້ກັບທາງຜູ້ຫຼັກຜູ້ໃຫຍ່ພີ່ນ້ອງເອີຍເນາະ. ກະຊື້ຫຼາຍສິ່ງຫຼາຍຢ່າງຫຼາຍແນວຢູ່ພີ່ນ້ອງເນາະ ມາໃຫ້ທາງນ້ອງເພິ່ນພີ່ນ້ອງເອີຍເນາະ. ໄປຊະພີ່ນ້ອງເນາະ ບໍ່ຫຼາຍຢ່າຫ່າງເນາະ ຊິເຂົ້າໄປຫາກັນກັບທາງນ້ອງເພິ່ນເລີຍພີ່ນ້ອງເອີຍເນາະ ວ່າເປັນຈັ່ງໃດພີ່ນ້ອງເອີຍ. ມື້ນີ້ກະມານຳກັນສີ່ຄົນພີ່ນ້ອງເນາະ ສີ່ໜຸ່ມ ສີ່ໜຸ່ມພີ່ນ້ອງເອີຍເນາະ. ໄປຊະພີ່ນ້ອງເອີຍເນາະ. ໂທ້ ພີ່ນ້ອງເອີຍ ສະບາຍດີເດີເນາະ ສະບາຍດີ. ອໍ ໂທ້ ເອົາ ເຈົ້ານັ່ງ ເຈົ້າຢາກນອນ ເອົາ ເອົາ ສະບາຍ ຫຶ ໃຫ້ຂ້ອຍເທິງບໍ່? ມັນຊິບໍ່ຫັກບໍ່? ຫງາຍຫຼັງທົນເດ້ເນາະ ເທິງຫຼາຍຫງາຍຕຶບເດ້. ເອົາຊະ ພີ່ນ້ອງເອີຍ ແກ່ຫຼາຍທາງບໍ່ຄຳ. ມີແຕ່ເດັກນ້ອຍ ບ່າວສາລີເອີຍ ລູກຈັກຄົນນີ້? ລູກຫ້າຄົນ. ອໍ ໂຕ ມີຜູ້ຊາຍເບິດເດີບໍ່? ລູກຊາຍເບິດເລີຍ ມີແຕ່ຜູ້ຊາຍເອົາຕ້ອຍ. ປາໂຕ ໝານລູກຊາຍນີ້ພໍແຮງເນາະ ເຮັດໄຮ່ເຮັດນາເນາະ. ຂັບລົດຖອກລົດໄຖ ໄຖນາພໍແຮງຄັກ. ໂດຍ ເຂົາເຈົ້າໃຫຍ່ພຸ້ນແຫຼະບາດ ເພິ່ນແມ່ນ ແຕ່ງລູກແຕ່ງເມຍໃຫ້ແລ້ວບາດ. ນີ້ແຫຼະພີ່ນ້ອງເນາະ ຊ່ວງນີ້ບັດນັ້ນເນາະ. ມີຊື່ຫຍັງແດ່ກະ? ຊື່ພາຍຸ ສາຍຝົນ ພາຍຸ ສາຍຝົນ ໂຕໂນ່ ໂຕໂນ່ ສາຍທອງ. ອໍ ມີແຕ່ຊື່ງາມໆ ຢູ່ ມີແຕ່ຊື່ຢູ່ໃນຟ້າໃນຝົນເລີຍເນາະ. ອໍ ໂທ້ ພີ່ນ້ອງເອີຍ ຂໍອະນຸຍາດຖາມເນາະ ອັນນີ້ກໍເປັນຄັ້ງແລກພີ່ນ້ອງເນາະ ເຈົ້າຊື່ຫຍັງເກາະ? ຊື່ເຕ້ຍ ຊື່ເຕ້ຍ ອາຍຸຈັກປີເຈົ້າ? 27 27 ປີ. ໂອ້ ເຫັນແຕ່ໃນຄລິບພີ່ນ້ອງເນາະ ມື້ນະ ແມ່ໝ້າຍ ລູກຫ້າ ລູກຕິດ. ຂໍອະນຸຍາດຖາມແດ່ເນາະ ອັນ ເພິ່ນ ທາງອ້າຍເພິ່ນເສຍຊີວິດໄດ້ຈັກດົນເຕີບແລ້ວບໍ່? ເພິ່ນຖືກຟ້າຜ່າ ຫວ່າງເດືອນ 6 ປີນີ້ຍັງບໍ່ທັນຮອດປີ. ເດືອນ 6 ໂດຍ ໝ່ອງກີ້ນີ້ບໍ່? ໂດຍ ອໍ ໝ່ອງຊິດຳນານີ້ເນາະ. ໂດຍ ຍັງບໍ່ທັນຮອດ. ໄດ້ເຫັນໜ້າເພິ່ນຢູ່ບໍ່ ຄັ້ງສຸດທ້າຍ ໄດ້ເຫັນຢູ່ບໍ່? ບໍ່ ບໍ່ເຫັນ ບໍ່ໄດ້ເຫັນຊ້ຳ. ໂດຍ ບໍ່ໄດ້ເຫັນຊ້ຳ. ເປັນຈັ່ງໃດເລື່ອງລາວເພິ່ນ ເປັນຈັ່ງໃດກໍຄືໄດ້ເສຍຊີວິດມື້ນັ້ນ ລອງເລົ່າສູ່ຟັງເບິ່ງດູ. ເພິ່ນໄປປູກມັນ ປູກມັນ ຄືໂຍເຍຍໂຍເຍຍແທ້ລະບັດນີ້ເນາະ. ອັນນີ້ໄມ້ໃຫ້ແດ່ເນາະ. ເຮັດໄມ້ໃຫ້ແດ່ເນາະ. ຂໍອະນຸຍາດເນາະພີ່ນ້ອງ ໃຫ້ເພິ່ນເລົ່າເຫດການສູ່ຟັງກ່ອນພີ່ນ້ອງເອີຍເນາະ. ຂ້ອຍຍັງບໍ່ໄດ້ເຂົ້າມາ. ໄປຫຼິ້ນພຸ້ນກ່ອນກໍໄດ້. ບັກຫຼ້າຫຼິ້ນພຸ້ນກ່ອນກໍໄດ້ ບັກຫຼ້າໄປ. ເພິ່ນມາປູກມັນຊ່ອຍນ້ອງ ມາປູກມັນຕອນແລກ ເພິ່ນວ່າໄປເມືອຫາເງິນຫັ້ນນະ. ໂດຍ ແລະ ເມຍຍັງຖືພາຢູ່ກ່ອນ. ຖືພາ ອໍ ຜູ້ນີ້ບໍ່? ທ້ອງ ໂດຍ. ອໍ ແຕ່ອັນຊິເມືອຫາເງິນນັ້ນ ມາຄອດລູກ. ໂດຍ. ບໍ່ມີເງິນເພິ່ນວ່າ. ເດ້ລູກ. ໂດຍ. ແລ້ວເພິ່ນກະເມືອຍາມມື້ແລງມາ ເພິ່ນກະບໍ່ໂມງ 3 ໂມງ. ໂດຍ. ເພິ່ນກະສົ່ງຂ່າວມາວ່າຜົວເຈົ້າເສຍແລ້ວວ່າ. ຕອນແລກນ້ອງກະບໍ່ເຊື່ອ. ໂດຍ. ແບບວ່າຄົນບໍ່ເຄີຍເຫັນນະ ແບບມາສົ່ງຂ່າວ. ໂດຍ. ບັດນີ້ຜູ້ປ້າໂທມາ ບັດນີ້ວ່າຜົວເສຍແລ້ວວ່າ. ນ້ອງກະເຮັດຫຍັງກະບໍ່ຖືກເລີຍ. ເປັນຈັ່ງໃດເກາະ ຄວາມຮູ້ສຶກຕອນນັ້ນ ຄືວ່າຜົວຖືກຟ້າຜ່າເສຍຊີວິດ? ກະເຮັດຫຍັງບໍ່ຖືກ. ເພາະວ່າເຫັນຢູ່ຍາມມື້ເຊົ້າ. ມັນແມ່ນຄວາມຈິງບໍ່ຕິເນາະ? ໂດຍ. ປະມານ 3 ໂມງ ເພາະວ່າເພິ່ນບອກວ່າເສຍແລ້ວຫັ້ນນະ ເຮົາກະບໍ່ເຊື່ອ. ບັດນີ້ເພິ່ນກະໂທມາບອກວ່າໃຫ້ເອົາເຄື່ອງເອົາຂອງມາໃຫ້ ແລ້ວກະເຮົາກະ ມັນຍາກເດ້ ລູກແດ່. ບັດນີ້ເພື່ອເມືອຮອດເພິ່ນກະ ຊ່ວງນັ້ນບັດຊິຍາມຝົນແດ່ເນາະ. ໂດຍ. ກະ ໂດຍ ເດືອນ 6 ກຳລັງຕົກໃໝ່. ໂດຍ. ແຕ່ຝົນຕົກກະບໍ່ໄດ້ແຮງນະ. ເປັນຈັ່ງໃດຝົນ ຟ້າຄືໄດ້ຜ່າ ໄດ້ຂຸດ ຟ້າດັງເດ້. ຟ້າດັງ. ໂດຍ. ແລ້ວເຮົາຍ່າງປູກມັນບໍ່? ໂດຍ. ດັງຮອບແລກນັ້ນເພິ່ນປູກມັນຢູ່. ດັງຮອບສອງແລ້ວນ້ອງສາວລະຮ້ອງວ່າ ຊູມາແມ່ວ່າ ຟ້າຜ່າໄດ໋ ມາແມ່ ບໍ່ຢ້ານບໍ່ວ່າ. ແລ້ວໄປ ໄປຢູ່ຕູບບັດນີ້. ໂດຍ. ຢູ່ຕູບນຳນ້ອງ ນຳແບບນັ່ງຮຽງກັນແປດຄົນໃກ້ກັນນີ້ແຫຼະ. ແຕ່ວ່າລົງກະລົງເພິ່ນຜູ້ດຽວ. ໂດຍ. ຟ້າຜ່ານະ. ໂດຍ. ເພິ່ນຜູ້ດຽວ ອ້າຍນ້ອງກະຍັງໝົດ. ມີແຕ່ເພິ່ນຜູ້ດຽວ. ເຖິງວ່າໄວ້ກະຮອດຍາມຮອດຄາວເນາະ. ໂດຍ. ນີ້ແຫຼະພີ່ນ້ອງເນາະ ຄຳວ່າຕາຍແຂນຄໍທຸກບາດຍ່າງເນາະ. ໂດຍ. ຕື່ນເຊົ້າເຫັນໜ້າກັນຈັ່ງວ່າຍັງ ຄືຈັ່ງເພິ່ນເວົ້າແຫຼະພີ່ນ້ອງເອີຍ. ໂດຍ. ອັນນີ້ນ້ອງສາວເບິ່ງໃນຖົງຫຍັງກະ ໂທລະສັບຫຍັງກະບໍ່ມີ. ກະມີແຕ່ແໜບກັບເງິນ 50 ພັນໃນຖົງເສື້ອນະ. ກະບໍ່ໄດ້ມີຫຍັງ ໂທລະສັບກະບໍ່ມີ. ໂດຍ. ໂດຍ. ຖືວ່າເຖິງຍາມຄາວເນາະ. ໂດຍ. ຍາມຮອດຄາວເພິ່ນ ບຸນເພິ່ນຖ້າເຮັດບຸນມາຊ່ຳນີ້ ພີ່ນ້ອງເອີຍ ກະຊິວ່າໄດ້ກະໄດ້. ເຊົ້າເພິ່ນວ່າ ເວົ້ານຳກັນຢູ່. ກິນເຂົ້ານຳກັນຢູ່ເນາະ. ຕອນເຊົ້າກະກິນເຂົ້ານຳກັນຢູ່ ເພິ່ນກະເມືອຈີ່ເຂົ້າ. ແລ້ວຕອນເພິ່ນອອກປະມານບ່າຍໂມງນີ້ແຫຼະ ພໍດີຕອນ 3 ໂມງເພິ່ນກະສົ່ງຂ່າວມາ. ໂດຍ. ອັນນີ້ກະບໍ່ເຊື່ອແຫຼະ. ມາສົ່ງລູກສົ່ງເມຍຢູ່ພີ້ແຫຼະເນາະ. ໂດຍ. ຄືຜົວນີ້ຄົນບ້ານດຽວກັນນີ້ບໍ່? ບໍ່ ທາງຫຼັກ 35. ຫຼັກ 35. ບ້ານດົງບົວສີ. ໂອ້ ລົງທາງໄຄນາຊິດ ໂດຍ ທາງພຸ້ນແຫຼະ ເມືອງໄຊພູທອງ. ໂດຍ ໂດຍ ໂດຍ. ຜູ້ວ່າຜົວເສຍຊີວິດແລ້ວບໍ່ເນາະ ເຮັດຫຍັງບໍ່ຖືກໄດ້ເນາະ. ໂດຍ. ມັນແມ່ນຄວາມຈິງບໍ່ໄດ້ເນາະ. ໂດຍ. ພີ່ນ້ອງເອີຍ ຕອນເຊົ້າຄືຍັງກິນເຂົ້າ ວ່າເພິ່ນຕົວະນະ ແບບວ່າເຫັນກັນຢູ່ເດ້ ແລ້ວເພາະວ່າມາບອກວ່າເສຍ ເຮົາກໍບໍ່ເຊື່ອ. ແລ້ວ ໂດຍ. ແລ້ວຕອນທີ່ເຮົາທຸບເຄື່ອງທຸບຂອງໄປນະ ໄດ້ເຫັນໜ້າເພິ່ນຢູ່ບໍ່? ບໍ່ໄດ້ເຫັນເພິ່ນ. ບໍ່ໄດ້ເມືອເລີຍບໍ່ເຈົ້າ? ເມືອ ແຕ່ວ່າມັນຄ່ຳແລ້ວ ເພື່ອຮອດກໍມັນຄ່ຳ ໂດຍ ມັນບໍ່ທັນແລ້ວ. ແບບເພິ່ນກະ ເພິ່ນບໍ່ໄດ້ເອົາໄວ້ເຫິງ. ໂດຍ ເພາະວ່າ ແບບເພິ່ນຢ້ານມັນຄ່ຳ ຢ້ານບໍ່ທັນເດ້. ເວົ້າງ່າຍຄືຕາຍມີແຮງເນາະ. ໂດຍ ເພິ່ນກໍເອົາໄປເລີຍ ເພິ່ນກໍບໍ່ໄດ້ຫຍັງ. ແບບກະທັນ ຕ້ອງໄດ້ ເມືອກໍບໍ່ທັນ ຕ້ອງໄດ້ຝັງໄດ້ຫຍັງແດ່ເນາະ. ໂດຍ ແມ່ນບໍ່? ໂດຍ ຝັງ. ເມືອກໍບໍ່ທັນແລ້ວ ເພິ່ນເອົາໄປຝັງແຫຼະ. ໂດຍ. ເຄື່ອງຂອງກໍບໍ່ໄດ້. ບາດນີ້ລູກຖາມ ລູກເພິ່ນບໍ່ໄດ້ຖາມບໍ່ວ່າພໍ່ໄປໃສ? ຖາມ ຕອນແລງມາຊິ. ຜູ້ອ້າຍນັ້ນໄດ້ເມືອນຳ ຜູ້ອ້າຍນະ. ຕອນແລກເພິ່ນກໍບໍ່ໃຫ້ ບັດນີ້ພໍດີເພິ່ນຖ່າຍຄລິບໄວ້ເດ້. ໂດຍ. ແບບຮູບສະພາບເດ້ ຕອນທີ່ຟ້າຜ່າ ມັນກໍແບບດຳໄປເບິດແລ້ວ ລູກເຫັນລູກກໍໄຫ້ບາດນີ້. ໂດຍ. ຕອນແລກເພິ່ນບໍ່ໄດ້ໄຫ້ ເພິ່ນບໍ່ເຫັນເດ້. ເພິ່ນບໍ່ເຫັນນັ້ນ ເພິ່ນບໍ່ເຫັນຮູບ ເຫັນຮູບພໍ່ ຮູບ ໂດຍ ຖືກຟ້າຜ່າເນາະ. ເພິ່ນໄດ້ເອົາຮູບໃຫ້ເບິ່ງ ເພິ່ນລະໄຫ້ບາດນີ້. ໄຫ້ທັງໄຫ້ທັງກອດແມ່ແລ້ວ. ໂດຍ. ເພິ່ນກະໄຫ້ແລ້ວ ຄິດຮອດພໍ່ເນາະ. ໂດຍ. ບໍ່ເຫັນພໍ່ຢູ່ແລ້ວ ເພາະວ່າພໍ່ບໍ່ຍັງນະ. ໂດຍ. ຄືວ່າເນາະ ເພິ່ນເຫັນພໍ່ຢູ່ຕັ້ງແຕ່ນອນນຳກັນຢູ່ ວ່າງ່າຍໆເນາະ. ໂດຍ. ນອນກອດພໍ່ຢູ່ຕອນເຊົ້າ ບັດຕອນແລງມາບັດ ໂດຍ ບໍ່ເຫັນພໍ່. ແລງມາວ່າພໍ່ບັດເສຍແລ້ວ. ໂດຍ. ທາງນີ້ກໍໄຫ້ແລ້ວ ລູກທາງນີ້ກໍຢາກໄປນຳ. ໂດຍ. ກໍໄປບໍ່ໄດ້ ເພາະວ່າລົດຈັກ. ເຫັນແຕ່ຮູບ. ໂດຍ ເຫັນແຕ່ຮູບ. ເຫັນແຕ່ຮູບ. ຄືທາງເອື້ອຍ ອັນທາງລາວກໍຄືກັນເດ້. ເອີ ກໍເຫັນແຕ່ຮູບຄືກັນເນາະ. ໂດຍ ເຫັນແຕ່ຮູບ ທາງນີ້ກໍໄດ້ ແບບບໍ່ໄດ້ເຫັນໜ້າຜົວຄັ້ງສຸດທ້າຍຊ້ຳ. ໂດຍ ວ່າຊິເມືອເຫັນໜ້າ ເຫັນຜົວຄັ້ງສຸດທ້າຍ ແຕ່ກໍບໍ່ເຫັນ. ໂດຍ ເພິ່ນກໍເອົາໄປຝັງກ່ອນ ແບບພໍດີຄ່ຳພໍດີ. ພີ່ນ້ອງເອີຍເນາະ. ເສຍໃຈນຳເນາະ. ໂດຍ ເສຍອົກເສຍໃຈນຳ ຖືວ່າເລື່ອງຮ້າຍໆກໍຜ່ານພົ້ນໄປເນາະ. ໂດຍ ກະໄດ້ມີຂ່າວດີຕອນນີ້ພີ່ນ້ອງເອີຍ. ແຕ່ກ່ອນແຕ່ກີ້ນະ ທາງນ້ອງນະຢູ່ ທາງສາວນະຢູ່ໃສເກາະ? ເມືອນຳຜົວ. ຢູ່ນຳຜົວ. ໂດຍ ມາຢູ່ນຳຜົວ. ບັດນີ້ຜົວເສຍຊີວິດແລ້ວ ໄດ້ຈ້າງລົດມາບໍ່ ຫຼືວ່າແນວໃດ? ຈ້າງລົດໂດຍສານມາບໍ່ ຕອນມາ? ເມືອແລ້ວກະ ມາຢູ່ນຳພໍ່ນຳແມ່ເນາະ. ເມືອແລ້ວກະມາ ກະຈ້າງລົດມາບາດນີ້. ມາກັບລູກກະແບບບໍ່ໄດ້ຫຍັງມາ ກະໄດ້ແຕ່ລູກ ເອົາລູກມາ. ຊ່ວງໃດກະທີ່ວ່າໄດ້ຍິນແຕ່ວ່າຕອນນັ້ນຄືວ່າຍ່າງມາວ່າຊັ້ນ ຍ່າງມາຢູ່ເຮືອນ. ໃຜ? ຍ່າງ ຄືວ່າໄດ້ຍິນວ່າຍ່າງມາແຕ່ໃສ? ກະຕອນເມືອພຸ້ນແຫຼະ ເມືອບ້ານຜົວພຸ້ນແຫຼະ ມາແຕ່ພຸ້ນ ມາແຕ່ບ້ານຜົວ. ໂດຍ ບາດເພິ່ນແບບຜົວເສຍແລ້ວເດ້ ກໍບໍ່ມີເງິນ. ຫຼັງຈາກທີ່ວ່າຜົວເສຍເນາະ ຕອນນັ້ນເນາະ. ໂດຍ ແລ້ວຢາກພາກັນມາພີ້ ຜູ້ນ້ອງສາວ ແລ້ວກໍເອົາເງິນໃຫ້ 100,000 ແລ້ວກໍ ໂດຍ ພາກັນຈ້າງລົດມາ. ໂດຍ ມາຮອດສະຫວັນກະ ເພິ່ນກໍເອົາ 50. ໂດຍ ລົງມາພີ້ເພິ່ນກໍເອົາ 50 ຢູ່ມຸງເຊໂນ. ໄປເດີນຳໝູ່ໄປອີ່ຫຼ້າໄປ. ມາພີ້ກະ ນຳໝູ່ເດີ. ເງິນແສນນັ້ນກໍໝົດພໍດີ ບໍ່ຮອດບາດນີ້. ຕ້ອງຮອດແຕ່ຢູ່ເຊໂນນັ້ນ ເງິນແສນ. ໂດຍ ແລ້ວກໍພາກັນຍ່າງມາ ຍ່າງ ພາກັນຍ່າງມາ. ໂດຍ ຍ່າງແຕ່ເຊໂນມາພີ້. ແມ່ນ. ເອີ ເນາະ. ກະຫຼິ້ນມາຕາມທາງ ແຕ່ວ່າຜູ້ນ້ອຍກໍ ເຊົາຮົ່ມນຳ. ຜູ້ນ້ອຍກໍຍັງນ້ອຍຢູ່ຈັກບໍ່ ຜູ້ນັ້ນທັງ ຜູ້ນີ້ຍັງບໍ່ທັນໄດ້ເກີດ ຜູ້ນີ້ ຍັງຢູ່ໃນທ້ອງຢູ່. ໂດຍ ຍັງບໍ່ທັນໄດ້ເກີດ ບໍ່ ຍ່າງມາແຕ່ກັບຜູ້ນີ້ແຫຼະ ອຸ້ມທ້ອງມາ. ໂດຍ ຖືພາອຸ້ມທ້ອງ ອຸ້ມລູກອຸ້ມເຕົ້າ. ໂດຍ ຫອບລູກຕຸງນັງມາເນາະ. ໂດຍ ກໍບໍ່ໄດ້ຫຍັງດອກ ກໍສົ່ງເສື້ອກໍຜູ້ລະສອງສາມໂຕ. ໂດຍ ມານະ. ກໍເຊົາ ເປັນຄ່ຳບໍ່? ຍ່າງແຕ່ເຊໂນມາຮອດເຮືອນເລີຍ. ໂດຍ ເພິ່ນກໍວ່າຄືບໍ່ໂທຫາ ເພິ່ນວ່າ ເພາະໂທລະສັບນ້ອງກໍບໍ່ມີ ບໍ່ມີຫຍັງ ບໍ່ມີເບີ ບໍ່ມີໂທລະສັບ ບໍ່ມີຫຍັງນະ. ມີແຕ່ມາກໍມາເລີຍ ທາງນີ້ກໍບໍ່ຮູ້ ບໍ່ຈັກຫຍັງເລີຍ. ໂດຍ ມາຮອດເພິ່ນກໍ ລົດກໍເຫັນຢຸດກໍໄອ ແຕ່ເພິ່ນກໍບໍ່ໃຫ້ຂີ່ນຳ. ໂດຍ ເພາະວ່າເຮົາບໍ່ມີເງິນເດ້. ເຮົາບໍ່ມີ. ໂດຍ ກໍພາກັນຍ່າງມາ ກໍເຊົາຮົ່ມມານຳທາງ. ມາຮອດທາງອັນເຮືອນອັນໝ່ອງໃນບ້ານນັ້ນ ເພິ່ນກໍຮ້ອງກິນນ້ຳ. ໂດຍ ມາແຕ່ໃສເພິ່ນວ່າ. ໂດຍ ຄືຫຼາຍຄົນແທ້ວ່າ. ໂດຍ ແລ້ວລາວຢາກບໍ່ ແກະໃຫ້ ແກະໃຫ້. ຢາກນົມບໍ່ບັກຫຼ້າ? ນົມ. ອັນນີ້ບໍ່ ອັນນີ້ບໍ່? ຢາກຂະໜົມບໍ່ ຄືຢາກນົມ? ມາແຕ່ບ້ານຜົວວ່າ. ພາເດັກນ້ອຍເຂົາມາກິນນ້ຳກ່ອນລາວວ່າ. ມັນແດດຊ້ຳວ່າ ເຂົາມາເຊົາເມື່ອຍກ່ອນຈັ່ງເມືອ ເພິ່ນວ່າ. ຜູ້ເຫັນນຳທາງເນາະ ເພິ່ນເອີ້ນ ເອີ້ນມາກິນນ້ຳເນາະ. ໂດຍ ແລ້ວກິນນ້ຳກິນຫຍັງມີແຮງ ແລ້ວກໍພາກັນຍ່າງມາຕໍ່ອີກ. ແລ້ວກໍພາກັນມາບາດນີ້. ໂດຍ ໂດຍ. ເຈີບັນຫາໜັກເຕີບແລ້ວເນາະ ຊີວິດລາວຊ່ວງນັ້ນເນາະ. ໂດຍ ໂດຍ ໄປແລ້ວ ດິນນ້ຳອ້າຍໄປ. ມາອາໄສໄຟເພິ່ງຢູ່ນຳພໍ່ນຳແມ່ເນາະ. ໂດຍ. ພໍ່ແມ່ກໍຊິໄດ້ເນາະ ວ່າເຮືອນຊານ ແມ່ກໍ ພໍ່ກໍ ແຕ່ລະປີໄດ້ແມ່ນອັນໄຮ່ນາຕາກ້າເຮັດບໍ່ແຕ່ເກົ່າ? ມາເຮັດໄຮ່ນາກິນຢູ່ພີ້ຊະເນາະ ບັດນີ້ເນາະ. ລູກຜົວກໍເອົາເປັນຄອບເປັນຄົວໝົດແລ້ວ ເຂົາກໍໄປຢູ່ນຳຄອບນຳຄົວເພິ່ນ. ບັດນີ້ທາງນີ້ກໍຢູ່ກັບອ້າຍ ອ້າຍກໍບັດນີ້ບໍ່ມີເມຍ ເພິ່ນກໍບໍ່ຢູ່ບັດນີ້. ໂດຍ ໄປຫາເງິນ ກໍເລີຍໄດ້ຊ່ອຍນຳຍາດຕິພີ່ນ້ອງເພິ່ນແຫຼະ. ເພິ່ນບໍ່ມີຜູ້ເຮັດເດ້. ເພິ່ນກໍປັນໃຫ້. ໂດຍ ແຮງຢູ່ເດ້ເຮົາກໍເນາະ. ໂດຍ. ຖືວ່າ ຫາຢູ່ຫາກິນແຖວນີ້ແຫຼະ ບັດ ໂດຍ ຫາກິນໄປແບບນີ້ແຫຼະ. ທີແລກຊ່ວງນີ້ກໍແຍ່ໄຂ່ມົດແດງເນາະ. ໂດຍ ແຍ່ໄຂ່ມົດແດງ ຫາໜໍ່ໄມ້ ຍາມຂຽດຫາຂຽດ. ຢູ່ກິນກະປູ ໄປຫາຂາຍບໍ່ ຄືຫາກິນ? ຫາກໍພໍໄດ້ແຕ່ກິນ. ບໍ່ໄດ້ຫຼາຍ. ຂາຍ ເປັນຂາຍບັດເຈົ້າຂອງບໍ່ມີກິນເດ້ບັດນີ້. ໂດຍ ຂາຍ ໂດຍ ກໍບໍ່ມີກິນ ກໍຈຳເປັນຕ້ອງໄປຫາ. ໂດຍ ລູກກິນແຕ່ລະມື້ໄປແບບນີ້ແຫຼະ. ຖືວ່າເລື່ອງລາວຂອງທາງສາວເພິ່ນກໍຖືວ່າເຕີບໜຶ່ງຢູ່ພີ່ນ້ອງເນາະ. ຖືວ່າຂາດເສົາຫຼັກ ວ່າໄງກໍຄືເສົາຫຼັກຂອງຄອບຄົວເນາະ. ໂດຍ. ບັດນີ້ກໍເປັນທັງພໍ່ທັງແມ່ໃຫ້ລູກໃຫ້ເຕົ້າບັດນີ້ເນາະ. ກໍດີແຕ່ວ່າຍັງອາໄສໄປເພິ່ງນຳພໍ່ນຳແມ່ເນາະ. ໂດຍ. ໃຊ່ ແຕ່ວ່າເຮົາບໍ່ໄດ້ວ່າລ້ຽງຜູ້ດຽວເບິດ ພີ່ນ້ອງເອີຍ ຊັ້ນພໍແຮງ ລ້ຽງຜູ້ດຽວແຮງ. ອໍ ໂຕ ແຮງອັນຈິເຕັກ. ດຽວນີ້ກໍຍັງພໍແຮງແຫຼະ ລູກເຕົ້າຖາມເນາະ. ຖ້າບໍ່ມີ ນົມໃຫ້ນ້ອງກິນໄດ້ບໍ່ຄັບ? ມັນຢູ່ນົມເນາະ. ລູກຫ້າຄົນ ພີ່ນ້ອງເອີຍ. ມີແຕ່ລູກຫົວລ້ຽງຫົວຊັ້ນເນາະ. ແມ່ນ. ໂດຍ. ທ້າຍປີຫົວປີເລີຍບໍ່? ໂດຍ ທ້າຍປີຫົວປີ. ຜູ້ກົກນີ້ຈັກປີກໍ ຜູ້ກົກນີ້? 9 9 ປີ. ໂດຍ. ອໍ ແລ້ວກໍ 7 8 ລົງ ໄລ່ລົງມາເລີຍ. ໂດຍ ໄລ່ກໍລົງມາເລີຍ. ທ້າຍປີຫົວປີເດ້. ຊິມາບາແຕ່ຜູ້ນ້ອຍນີ້ບໍ່? ໂດຍ. ໂອ້ ຜູ້ອັນນີ້ເນາະ ຜູ້ອັນອ້າຍແນະຖາມເນາະ ສ່ວນຫຼາຍເນາະ. ໂດຍ. ໃກ້ດອກ ຊ່ວງນີ້ເພິ່ນທຳໃຈໄດ້ແລ້ວເນາະ. ໂດຍ. ເພາະວ່າມັນກໍຫຼາຍເດືອນແລ້ວ ພີ່ນ້ອງເອີຍ. ມັນກໍຊິລືມໆໄປເລີຍ ພີ່ນ້ອງເອີຍ. ຈະມີພົບກໍຕ້ອງມີຈາກເນາະ. ໂດຍ. ພີ່ນ້ອງເອີຍ ຊີວິດຄົນເຮົາ ມັນບໍ່ຮູ້ດອກວ່າ ແມ່ນ ບໍ່ຮູ້ ຮູ້ແຕ່ມື້ເກີດ ພີ່ນ້ອງເອີຍ. ແຕ່ວ່າມາວັນນີ້ກໍດີໃຈນຳທີ່ວ່າມີທາງ ໂດຍ. ແມ່ນ ຊົດຊ່ອຍ. ໂດຍ. ໂດຍ ຄິດເຫັນເນາະ ຊົດຊ່ອຍ ເລື່ອງເຂົ້າເລື່ອງນ້ຳ. ເຂົ້ານີ້ ສອບໜຶ່ງນີ້ກິນໄດ້ຈັກເດືອນເກາະ? ບໍ່ຮອດເດືອນ. ບໍ່ຮອດບໍ່? ໂດຍ. ໂອ້ ໂດຍ ເພິ່ນກິນເຂົ້າດຸ ນີ້ພວກກິນ ແບບກິນກີ້ນີ້ ແບບເພິ່ນຖາມຢາກກິນເຂົ້າອີກແຫຼະ. ຄືວ່າຫຼາຍຄົນເນາະ. ໃຊ່ລູກ ເລັດອອກ. ພົມກິນດຸ. ແມ່ນ ລູກລາວຫຼາຍຄົນ ແລ້ວກະທີນີ້ຢູ່ນຳ ພີ່ນ້ອງນະ ກິນບ່ອນດຽວເບິດບໍ່? ບາງທີກະມາກິນຢູ່ນີ້ນຳ. ເປັນແກງໜໍ່ໄມ້ແຊວກັນກິນເດ້. ໂດຍ ເປັນແກງໜໍ່ໄມ້ກະມາຊຸມກັນກິນແບບນີ້ແຫຼະ. ຫຼາຍຄົນ ມີຫຍັງກໍມາແບ່ງສູ່ກັນກິນນະເນາະ. ໂດຍ ມີຫຍັງກໍ ເວົ້າແລ້ວກໍມີແນວແຊບກໍມາແບ່ງກັນກິນ. ໂດຍ. ແກງໜໍ່ໄມ້ກໍຊຸມແຊກັນກິນ ກິນຫຼາຍຄົນແຮງແຊບ. ໂດຍ ແມ່ນ ຕຳບັກຫຸ່ງມີຫຍັງກໍມາຊຸມກັນ. ໂດຍ. ພີ່ນ້ອງເອີຍ. ອັນແລກເຮົາກໍໄດ້ມີແຕ່ວ່າ ຈົບຄລິບແລ້ວກໍແມ່ນຊິພາກັນໄປວຽກຕໍ່. ໂດຍ. ເພື່ອໃຫ້ສະມາຊິກເພິ່ນເຂົ້າມາຖາມໄຖ່ໂອ້ລົມນຳ. ໂດຍ. ໂດຍ. ຊະເນາະ ມີແຕ່ກະຊິຄືກັນໄດ້ ຂ້ອຍກໍໄດ້. ແມ່ນ. ຊິກໍຈົບຄລິບຊະກ່ອນເນາະ ເວລາກໍຍືດຍາວພໍສົມຄວນແລ້ວ ພີ່ນ້ອງເອີຍເນາະ. ມີແຕ່ວ່າຝາກກົດໄລກົດແຊເນາະ ເປັນກຳລັງແຮງໃຈໃຫ້ທາງນ້ອງເຕ້ຍ ພີ່ນ້ອງເອີຍເນາະ. ແມ່ນໆ. ແລ້ວກໍ ແຕ່ວ່າທ່ານໃດເນາະ ຄິດເຫັນເນາະ ຢາກຊ່ວຍຢາກຊ່ອຍ ສົງສານ ສົງສານເນາະ ເລື່ອງເຂົ້າເລື່ອງນ້ຳ ຫຼັກໆໄດ້ແມ່ນເຂົ້າເນາະ. ໂດຍ. ເພາະວ່າກິນນີ້ບໍ່ຮອດເດືອນດອກ ພີ່ນ້ອງເອີຍ ເພາະວ່າລາວກໍຫຼາຍຄົນ ພີ່ນ້ອງເອີຍເນາະ. ເດັກນ້ອຍມັນຢູ່ໃນຊ່ວງໄວກິນວ່າຊັ້ນ. ແມ່ນ. ບໍ່ຈັກອົດໄດ້ເນາະ ເດັກນ້ອຍເນາະ. ໂດຍ ບໍ່ຮູ້ວ່າມີບໍ່ມີ ບໍ່ຈັກ ມີແຕ່ວ່າຢາກກິນ ເພິ່ນຢາກກິນຢ່າງດຽວ. ຖາມກິນຢ່າງດຽວເລີຍເນາະ. ໂດຍ. ຮອດເວລາກິນເພິ່ນຖາມກິນ ເພິ່ນບໍ່ຮູ້ວ່າເຮົາມີຫຼືບໍ່ມີ ບໍ່ຈັກ. ໂດຍ. ຄືຊິໄປເຮັດວຽກເຮັດງານເຮັດການຫຍັງກໍຄາລູກບັດນີ້ເນາະ. ໂດຍ. ລູກບໍ່ຕິດແມ່ ໄປບໍ່ໄດ້. ໃນສົມມຸດວ່າເຮົາໄປຫາແຍ່ໄຂ່ມົດແດງນີ້ ເພິ່ນກໍໄປນຳກັນບໍ່? ໄປ ຊຸມໃຫຍ່ນີ້ໄປ ຊຸມນ້ອຍນັ້ນເອົານອນ. ນ້ອຍໆນັ້ນເອົານອນ ນອນແລ້ວເພິ່ນກໍໄປນຳ. ໄປນຳຈັກຄົນ? ໃຫ້ຜູ້ໃຫຍ່ເອົາ ໄປນຳສອງ ສອງຄົນ. ຢູ່ນຳນ້ອງກັບເພິ່ນສອງ. ບັດເວລານ້ອງຕື່ນເພິ່ນກໍໄປຫ້ອງແມ່ ຫ້ອງປ້າ ແມ່ກໍມາ ກັບແມ່ກໍໄປບໍ່ໄດ້ໄກ ກໍຫາແຖວນີ້ພໍໄດ້ມາສູ່ລູກກິນ. ໂດຍ. ຄັນບໍ່ໄປກໍບໍ່ມີຫຍັງກິນ. ເຄີຍມີຢູ່ບໍ່ ມີຜູ້ຫຼັກຜູ້ໃຫຍ່ຊ່ອຍແບບນີ້ ມີຢູ່ບໍ່? ມີ. ເຄີຍມີບໍ່? ໂດຍ ບ່າວຕູນ ບ່າວຕູນ. ໂດຍ. ພໍ່ພານ ຜູ້ໃຫຍ່ໃຈດີ ເຄີຍຊ່ອຍເນາະ. ໂດຍ ເພິ່ນຊ່ອຍເຂົ້າສອບໜຶ່ງ ແລ້ວກະໄຂ່ ແບບໄຂ່ ແບບນີ້ບໍ່? ໂດຍ ມາມ່າອັນນີ້ນີ້ແຫຼະ. ໂດຍ ໂດຍ ໂດຍ. ໄດ້ເດືອນເຕີບແລ້ວບໍ່ ເພິ່ນໄດ້ເຂົ້າມາ? ຫວ່າງເດືອນກ່ອນນີ້. ເດືອນກ່ອນນີ້. ໂດຍ. ເອົາ ດີໃຈນຳເນາະ. ໂດຍ ໂດຍ. ດີແລ້ວ ດີແລ້ວ ພີ່ນ້ອງເອີຍເນາະ ທາງມີທາງຜູ້ຫຼັກຜູ້ໃຫຍ່ເພິ່ນຄິດເຫັນເນາະ ຊ່ອຍເລື່ອງເຂົ້າເລື່ອງນ້ຳຊ້ຳປາ. ບ່າວນາວເຂົ້າມາ. ກັບ ບ່າວບຸນບໍ່ ຫຼືບ່າວບຸນ? ບ່າວບຸນບໍ່? ບ່າວຕູນ ໂດຍ. ເອົາມາ. ຄືເຮືອນຊານຮ້ານແປ້ນນີ້ບໍ່ໄດ້ມີບໍ່? ບໍ່ມີນະ. ບໍ່ມີບໍ່? ບໍ່. ຄືທາງຕາພໍ່ຕາແມ່ເພິ່ນກໍຄືກັນບໍ່? ຢູ່ພຸ້ນກະຢູ່ຕູບ ບັດນີ້ຫຼັງຈາກຜົວເສຍແລ້ວ ເພິ່ນກໍມ້າງເຄນລົງໃຫ້ວັດ. ອໍ ມ້າງລົງໃຫ້ວັດເບິດ ທາງນີ້ກະບໍ່ໄດ້ຫຍັງມາ. ໂດຍ. ດີໃຈນຳພີ່ນ້ອງເອີຍເນາະ ຖືວ່າຊຸມື້ນີ້ແມ່ນຢູ່ໄຮ່ຢູ່ນາເບິດເລີຍ. ໂດຍ. ນາເປັນເຮືອນ ເຮືອນເປັນນາເລີຍ. ໂດຍ. ໄປໆ ພີ່ນ້ອງເອີຍເນາະ ມີແຕ່ລ່ຳລາໄປກ່ອນເນາະ ດີອົກດີໃຈນຳເນາະ. ເອົາ ສຳບາຍດີເດີເນາະ ສຳບາຍດີ ຢູ່ດີມີແຮງ ໂດຍ ສູ້ໆເດີເນາະ. ໂດຍ ໂດຍ ພີ່ນ້ອງເອີຍ. ນ້ຳເບິດບັດນີ້. ເອົາ ນີ້ຄືນ້ຳພົດໝາກສາລີນີ້ ເຮົາປູກຢູ່ໃສເກາະ? ຫ້ວຍບໍ່? ນ້ຳຫ້ວຍບໍ່ ຄືນ້ຳໜອງ? ແຕ່ວ່າມັນບົກແລ້ວ ມັນແຫ້ງແລ້ວ. ອໍ ນ້ຳຫ້ວຍກໍບໍ່ມີ. ໂອ້ ນ້ຳຫ້ວຍບໍ່ມີ ນ້ຳຫ້ວຍ. ໂດຍ ໂດຍ. ເອົາ ດີໃຈນຳເນາະ ເອົາ ຂອບມຸກຂອບໃຈຫຼາຍເນາະ. ລ່ຳລາໄປກ່ອນບາດນີ້ພີ່ນ້ອງເອີຍ ພີ່ນ້ອງກໍຊິໄປວຽກໄປງານຕໍ່ທາງອື່ນພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ ໂດຍ. ໄປພີ່ນ້ອງເອີຍເນາະ ສຳລັບມື້ນີ້ກະຊິໄດ້ລ່ຳລາພາຈາກໄປກ່ອນແລ້ວເນາະ ຜິດພາດໄປຈັ່ງໃດກະຂໍໂທດຂໍອະໄພເດີພີ່ນ້ອງເດີເນາະ. ຖ້າທາງບ່າວສາລີກະກຶກໆກະໆຢູ່ພີ່ນ້ອງເອີຍເນາະ ຍັງບໍ່ທັນໄດ້ຊວນຊື່ນປານໃດພີ່ນ້ອງເນາະ ຍັງຫິວນອນຢູ່ພີ່ນ້ອງເອີຍເນາະ ຂໍໂທດຂໍອະໄພນຳເນາະ. ລ່ຳລາໄປກ່ອນແລ້ວ ຝາກກົດໄລກົດແຊກົດຕິດຕາມເນາະ ເປັນກຳລັງໃຈໃຫ້ແດ່ພີ່ນ້ອງເອີຍເນາະ. ລ່ຳລາໄປແລ້ວເນາະ ສຳບາຍດີເດີພີ່ນ້ອງເດີ.